ດົນແລ້ວບໍ່ໄດ້ເຈີນ້ອງລິນດາທຸກຄົນ. ລາວກໍຍັງງາມຄືເກົ່າໄດ໋ ໂສດຄືເກົ່າອີກ. ມາຮອບນີ້ຢ້ານໂສດ ຢ້ານ 60 60 ກໍບໍ່ຮູ້ຮອບນີ້. ເວົ້າບໍ່ໄດ້ ນ້ອງກໍລາວງາມ. ມານັ່ງຢູ່ໃຕ້ນີ້ເຫັນນ້ອງລິນດາສາວບ້ານສົມມາເພິ່ນຮ້ອງໃສ່ທຸກຄົນເນາະ. ໄປເບິ່ງເນາະ ໄປຖາມຂ່າວຖາມຄາວເບິ່ງສາວລິນດາ. ບໍ່ໄດ້ເຈີນ້ອງໄດ້ປະມານໝ່ອງ 3 ເດືອນກວ່າໆແລ້ວທຸກຄົນເນາະ. ມື້ນີ້ຈະພາທ່ານຜູ້ຊົມໄປຖາມເບິ່ງນ້ອງສາວລິນດາເນາະ. ພຸ້ນສາວລິນດາ ໄປ ໄປທີ່ທຸກຄົນເນາະ. ອັນນີ້ຈະເປັນຫ້າງຮ້ານຂາຍເຄື່ອງເນາະ ຫ້າງຮ້ານຂາຍເຄື່ອງ ຂົວທ່າລ້າງ ເມືອງນາກາຍ ແຂວງຄຳມ່ວນເນາະທຸກຄົນເນາະ. ເສັ້ນທາງນີ້ໄປຫຼັກ 20 ແລ່ນໄປຫຼັກ 20 ທຸກຄົນເນາະ. ອາກາດກໍຢາກຄຶ້ມໆ ມືດໆ ໜ້ອຍໜຶ່ງທຸກຄົນເອີຍ. ມືດໆ ໜ້ອຍໜຶ່ງ. ນ້ຳກໍແຫ້ງຫຼາຍແລ້ວ ນ້ຳ. ພຸ້ນແຫຼະ ຖ້ານ້ຳຂຶ້ນແທ້ພຸ້ນລະ ຈຸເທິງພຸ້ນທຸກຄົນເນາະ ຮ້ານເທິງພຸ້ນເລີຍເນາະ. ອັນນີ້ນ້ຳແຫ້ງຫຼາຍແລ້ວ. ມາທຸກຄົນ ບາດນີ້ເຈີສອງສາວ ນີ້ຜູ້ໜຶ່ງປົບແລ້ວ ເຫັນບໍ່? ຜູ້ໜຶ່ງປົບແລ້ວ. ມາ ມາທຸກຄົນ ມາເບິ່ງ. ດົນແລ້ວບໍ່ໄດ້ເຈີເນາະ. ເບິ່ງ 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 ດົນແລ້ວບໍ່ໄດ້ເຈີນ້ອງສາວເນາະ. ໂອ້ຍ ສະບາຍດີ. ສະບາຍດີ. ໂອ້ຍ ບໍ່ໄດ້ເຈີດົນແລ້ວເນາະ ນ້ອງລິນດາ. ສະບາຍດີອີກຄັ້ງ. ສະບາຍດີ. ໃນໝູ່ເຂົາຈະຈຸໄກແທ້ໝູ່ເຈົ້າ. ປົບ ປົບ. ແມ່ນ. ມາພີ້ ມາພີ້. ອັນນັ້ນສາວຫຍັງ? ສາວຕາເພົາ. ສາວຕາເພົາ. ບໍ່ແມ່ນເຮົາເຈີຕອນທີ່ໄປຫາເຈົ້ານັ້ນບໍ່? ມື້ບຸນບັ້ງໄຟຫັ້ນເດ້ຊະ. ອໍ ໃນບຸນບັ້ງໄຟ. ເຮົາມາຫຼິ້ນດຸຢູ່ບໍ່? ຢູ່ຂົວທ່າລ້າງ. ມາຄູ່ມື້. ເບິ່ງວິວບໍ່ ຫຼືວ່າມາຄອຍເບິ່ງຜູ້ບ່າວ? ມາຄອຍເບິ່ງຜູ້ບ່າວ ບໍ່ມີຜູ້ບ່າວໃຫ້ເບິ່ງ. ພໍນ້ຳແຫ້ງລົງຫຼາຍເນາະ ຊ່ວງນີ້ກະນ້ຳແຫ້ງຫຼາຍໆ. ອັນນັ້ນເປັນຮ້ານ ຮ້ານຫຍັງ? ຮ້ານຂາຍ ຮ້ານເຄື່ອງກິນບໍ່? ຮ້ານເຫຼົ້າ ຮ້ານເບຍບໍ່? ຮ້ານອາຫານບໍ່? ຮ້ານລຸງບົວສີເດ້ຊະ. ອັນນັ້ນໃດ? ແມ່ນ. ໂອ້ ມັນມີຫຍັງແດ່ຢູ່ນະ? ເປັນອາຫານແບບຝຣັ່ງໄປທ່ອງທ່ຽວຕິບໍ່? ໂອ້ ແຕ່ຄົນລາວລະກິນບໍ່ໄດ້ບໍ່? ເອີ ຄົນລາວກໍໄປໄດ້. ແມ່ນ. ທາງຫຼັງຜູ້ບ່າວເຈົ້າຫະ. ໂອ້ ປີນີ້ເຮັດໄຮ່ບໍ່? ໂດຍ. ນາເດ້ຊະ? ບໍ່ມີບ່ອນເຮັດ. ບໍ່ມີ ມີແຕ່ໄຮ່ເນາະ. ໝົດຈັກເປົາປີນີ້? 20,000 ປາຍ. 20,000 ປາຍ. ຈັກມື້ເຮົາສັກ? ມື້ດຽວ. ມື້ດຽວ. ເຂົ້າ 8 ໂມງ 10 ໂມງກໍອອກ. 12 ໂມງ. ຈັກຄົນສັກນຳ? 30 ປາຍຄົນ. 30 ປາຍຄົນ. ປ້າ ລວມຜູ້ສັກຜູ້ນຳໄດ໋. ໂດຍ. ປ້າໂທ້ ຄືວ່າຫຼາຍແທ້. ເຮົາເອົາແຮງບໍ່ ຫຼືເຮົາຈ້າງນີ້? ເອົາແຮງ. ເອົາແຮງ. ໂດຍ. ເຮົາເຮັດໄກບໍ່? ໄກຢູ່ພູ. ຢູ່ພູພຸ້ນ. ໂດຍ. ປ້າໂທ້ ຜູ້ສາວຫຼາຍຢູ່ບໍ່? ຫຼາຍ. ຫຼາຍຢູ່ເນາະ. ເຮົາສາມັກຄີເບິດບ້ານເນາະ. ໂດຍ. ໄປ ຍ່າງໄປຫາໝູ່ເຈົ້າໄປ. ມື້ນີ້ນ້ອງສາວລິນດາພາໝູ່ມາເປີດຕົວມື້ນີ້. ພາມາເປີດຕົວເນາະ. ແນວໃດຊ່ວງນີ້ອ້າຍ? ເອົາ ເອົາ ເຮັດໃຫ້ຂ້ອຍນີ້ ໂສດຄືເກົ່າບໍ່? ເຮັດໃຫ້ໂສດຄືເກົ່າບໍ່? ເອີ ບໍ່ໄດ້ເຫັນຫຍັງ ໂສດຄືເກົ່າເນາະ. ເອີ ໂສດຄືເກົ່າ. ຢ້ານວ່າມີເປົ້າໝາຍ ມື້ອື່ນມາເຮືອນຊິເອົາຜົວແລ້ວ. ບໍ່ມີ. ບໍ່ມີເນາະ. ໂອ້ ລາວງາມຂຶ້ນຫຼາຍເນາະ. ຢາກມືດຄຶ້ມໆເດ້. ຝົນຊິຕົກບໍ່? ຝົນຊິຕົກ ຟ້າຊິຮ້ອງ. ນ້ຳຂຶ້ນນີ້ ໂອ້ ເຫັນເຂົາລົງເຟສລົງລາຍຫຼາຍເນາະ ວ່າເຂົາເອົາປານ້ຳຂຶ້ນນີ້. ແມ່ນ. ເຮົາ ຮົາເຄີຍໄປເອົາບໍ່ປາ ແບບປານ້ຳຂຶ້ນ ຕຶກກະດອກກະດົງບໍ່? ເຮົາເຄີຍໄປບໍ່? ບໍ່ເຄີຍ. ບໍ່ເຄີຍ. ສະຫຼຸບແລ້ວເຄີຍໄປຫາກິນຢູ່ບໍ່ນີ້? ເຄີຍ ແຕ່ແບບ ເຄີຍ ບໍ່ເຄີຍເປັນໄປແບບນັ້ນ. ເຄີຍແບບໃດ? ເຄີຍຫາກິນແບບ ໄປຊ່ອນໄປອັນ ອໍ ໄປຊ່ອນໄປຫຍັງລະເຄີຍເຮັດຢູ່ເນາະ? ໂດຍ. ຊ່ອນສ່ວນຫຼາຍມັນ ເຮົາຊ່ອນເອົາປາບໍ່ ຫຼືຊ່ອນເອົາຫຍັງ? ຊ່ອນເອົາກຸ້ງ. ຊ່ອນໄດ້ຫຼາຍແລ້ວເຮົາໄປຂາຍບໍ່ ແນວໃດ? ກິນນີ້ແຫຼະ ກິນ. ອໍ ຊ່ອນຈະກິນເນາະ. ນ້ຳຮ້ອນບໍ່ເລີຍ ນ້ຳປານນະ. ປາ ພຸ້ນນະທຸກຄົນ ໝູ່ລາວ. ໂອ້ ນະ ມື້ນີ້ເຮົາມາຄົວທະລັງເລີຍ ເຈີບັງເອີນເນາະ ເຈີນ້ອງລິນດາ. ນ້ອງລິນດາມາຫຍັງ ນ້ອງລິນດານີ້? ມາຫຼິ້ນ. ມາຫຼິ້ນໂດຍສະເພາະເລີຍບໍ່? ບໍ່ ມາວຽກ. ມາວຽກ. ດົນແລ້ວບໍ່ໄດ້ເຈີນ້ອງລິນດາທຸກຄົນ. ລາວກໍຍັງງາມຄືເກົ່າໄດ໋ ໂສດຄືເກົ່າອີກ. ມາລອບນີ້ຢ້ານໂສດ ຢ້ານ 60 60 ກໍບໍ່ຮູ້ລອບນີ້. ເວົ້າບໍ່ໄດ້ ນ້ອງກໍລາວງາມເດ້ ມັນກໍ ນ້ອງລິນດາ ເມື່ອໃດຈະເອົາຜົວ? ບໍ່ມີຄົນເອົາ. ນັ້ນ ບໍ່ມີຄົນເອົາ. ເມື່ອໃດຈະມີຄົນເອົາເນາະ? ຂີ້ຮ້າຍເພື່ອເອົາ. ແລ້ວທຸກຄົນ ລາວວ່າລາວຂີ້ຮ້າຍເດ້ ບໍ່ມີໃຜລົມເລີຍ ລາວວ່າບໍ່ມີຄົນລົມເລີຍ ບໍ່ມີຄົນທັກຫາເລີຍ ແລ້ວນ້ອງລິນດາ.